ບາຍດີເພື່ອນພີ່ນ້ອງຊາວເຟສບຸກທັງຫຼາຍທົ່ວໂລກເນາະ. ມື້ນີ້ມາພົບກັບຂ້ອຍ ລິນທອງ XYMK ເນາະ. ມື້ນີ້ຊິມາຝຶກອັນນ່າ ກາລັກນ້ຳ ຫຼືວ່າສູບບັນຍາກາດເນາະ ເພື່ອເອົານ້ຳໄປປະສົມພັນປາພີ່ນ້ອງ. ຈະເອົາກຳນີ້ແລ້ວຈະຂ້າມໄປອີກກຳຝັ່ງເໜືອຫັ້ນເນາະ. ເປັນນະວັດຕະກຳໃໝ່ໆຂອງມື້ນີ້ເນາະ. ວ່າຄວາມຈິງແລ້ວຂ້ອຍເຮັດມາແລ້ວເນາະ ອັນນ່າ ກາລັກນ້ຳນີ້ເມື່ອ 2 ປີທີ່ແລ້ວ ຍັງໃຊ້ໄດ້ຢູ່ທັນປັດຈຸບັນນີ້ເນາະ. ແຕ່ຕອນນີ້ກໍມາຕັ້ງອີກເຄື່ອງໜຶ່ງ ອັນນີ້ຂ້ອຍເຮັດເອງທັງໝົດເນາະ ຈະເປັນຖັງ 200 ລິດເນາະ ພີ່ນ້ອງເນາະ. ກຳລັງຈະຕັກນ້ຳໃສ່ເນາະ. ອ້າວ ຂໍຕົວໄປຕັກນ້ຳກ່ອນເດີ. ໂອເຄເນາະພີ່ນ້ອງ ກຳລັງຮ່າຍນ້ຳໃສ່ສູດບັນຍາກາດ ຫຼືວ່າກາລັກນ້ຳເນາະ. ຫຼັງຈາກທີ່ເຕັມນ້ຳ ເວລາປ່ອຍນ້ຳແລ້ວ ຂ້ອຍຈະມາອັບເດດໃຫ້ພີ່ນ້ອງເບິ່ງນຳກັນອີກເທື່ອໜຶ່ງເນາະ. ສຳລັບນີ້ກໍຂໍຈົບພຽງເທົ່ານີ້ກ່ອນເນາະ. ສະບາຍດີ.